ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ໃນວັນທີ 10 ມີນາ 2025 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຢ້ຽມຢາມ ແລະ ຊຸກຍູ້ວຽກງານຢູ່ເມືອງດາກຈຶງ ແຂວງເຊກອງ, ໂດຍສະເພາະກໍແມ່ນຢູ່ດ່ານສາກົນດາກຕາອອກ ແລະ ເຂດຈຸດສຸມພັດທະນາບ້ານດາກມ່ວນ. ໂດຍການຕ້ອນຮັບຂອງທ່ານ ເຫຼັກໄຫຼ ສີວິໄລ ເຈົ້າແຂວງເຊກອງ ພ້ອມຄະນະນຳເມືອງດາກຈຶງ, ບ້ານ ແລະ ພາກສ່ວນກ່ຽວຂ້ອງ. ໂອກາດນີ້ ຄະນະຄຸ້ມຄອງດ່ານສາກົນດາກຕາອອກ ລາຍງານກ່ຽວກັບສະພາບການເຄື່ອນໄຫວວຽກງານພາຍໃນດ່ານ ເຫັນວ່າ ໃນປີ 2024 ມີລົດພາຫະນະເຂົ້າຜ່ານດ່ານ 56,424 ເທື່ອຄັນ, ພາຫະນະອອກດ່ານ 52,399 ເທື່ອຄັນ, ມີຄົນອອກເມືອງ 74,677 ເທື່ອຄົນ, ມີຄົນເຂົ້າເມືອງ 80,014 ເທື່ອຄົນ, ສິນຄ້າສົ່ງອອກມີແປ້ງມັນຕົ້ນ 31,734 ໂຕນ, ມັນຕົ້ນແຫ້ງ 3,290 ໂຕນ, ແຮ່ບອກຊິນ ແລະ ກາເຟຈຳນວນໜຶ່ງ. ສິນຄ້ານຳເຂົ້າມີເຄື່ອງອຸປະໂພກບໍລິໂພກ, ວັດຖຸອຸປະກອນ, ກົນຈັກຮັບໃຊ້ໂຄງການກໍ່ສ້າງພື້ນຖານໂຄງລ່າງ ແລະ ອື່ນໆ. ການເກັບລາຍຮັບປະຕິບັດໄດ້ 126.93 ຕື້ກີບ, ລື່ມແຜນການ 69 ສ່ວນຮ້ອຍ. ສຳລັບສະພາບການພັດທະນາຢູ່ເຂດຈຸດສຸມພັດທະນາບ້ານດາກມ່ວນ, ທ່ານ ສີນ້ອຍ ສອນຈະເລີນ ປະທານກວດກາພັກລັດເມືອງດາກຈຶງ ລາຍງານໃຫ້ຮູ້ວ່າ ເຂດບ້ານຈຸດສຸມດັ່ງກ່າວ ປະກອບມີສາມບ້ານຂຶ້ນກັບຄື ບ້ານດາກມ່ວນ, ບ້ານດາກຕາອອກນ້ອຍ, ບ້ານງອນດອນ, ມີເນື້ອທີ່ 7,976 ເຮັກຕາ, ເນື້ອທີ່ສ່ວນໃຫຍ່ເປັນເຂດພູດອຍ, ພູສູງ, ກວມ 95 ສ່ວນຮ້ອຍ, ມີອາກາດໜາວເຢັນ ແລະ ຝົນຕົກເກືອບຕະຫຼອດປີ, ມີ 260 ຄອບຄົວ, ຄອບຄົວພົ້ນທຸກກວມເອົາ 51 ສ່ວນຮ້ອຍ, 232 ຫຼັງຄາເຮືອນ. ມີພົນລະເມືອງທັງໝົດ 1,253 ຄົນ, ຍິງ 661 ຄົນ, ມີສີ່ຊົນເຜົ່າຄື ເຜົ່າຕຽນ, ເຜົ່າກະຕູ້, ເຜົ່າເຢະ, ເຜົ່າລາວ. ມີໂຮງຮຽນປະຖົມສົມບູນສາມແຫ່ງ, ສຸກສາລາບໍລິການຊຸມຊົນໜຶ່ງແຫ່ງ, ຫໍວັດທະນະທຳສາມຫຼັງ. ອາຊີບຫຼັກຂອງປະຊາຊົນແມ່ນປູກຝັງ ແລະ ລ້ຽງສັດ, ເຊິ່ງມີງົວ 200 ໂຕ, ຄວາຍ 170 ກວ່າໂຕ, ໝູ 100 ກວ່າໂຕ, ແບ້ 90 ກວ່າໂຕ, ສັດປີກ ແລະ ມີປາຈຳນວນໜຶ່ງ. ການໄປຢ້ຽມຢາມສອງຈຸດສຸມດັ່ງກ່າວ, ທ່ານນາຍົກລັດຖະມົນຕີໄດ້ພົບປະໂອ້ລົມຕໍ່ຄະນະຄຸ້ມຄອງດ່ານ ແລະ ຄະນະຮັບຜິດຊອບພັດທະນາເຂດຈຸດສຸມບ້ານດາກມ່ວນ, ໂດຍໄດ້ກ່າວສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດອັນພົ້ນເດັ່ນທີ່ສອງພາກສ່ວນດັ່ງກ່າວສາມາດປະຕິບັດໄດ້ໃນໄລຍະຜ່ານມາ, ໄດ້ຍົກໃຫ້ເຫັນຜົນສຳເລັດອັນພົ້ນເດັ່ນໃນການແກ້ໄຂບັນຫາຄວາມຫຍຸ້ງຍາກທາງເສດຖະກິດການເງິນຂອງລັດຖະບານ, ເຊິ່ງປັດຈຸບັນການແກ້ໄຂບັນຫາດັ່ງກ່າວໄດ້ມີທ່າອ່ຽງດີຂຶ້ນເປັນກ້າວໆ. ລວມທັງຄວາມໝາຍຄວາມສຳຄັນຂອງການສະເຫຼີມສະຫຼອງສາມວັນປະຫວັດສາດຂອງຊາດ ປີ 2025 ໂດຍສະເພາະວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ອັນສຳຄັນ, ທ່ານໄດ້ເນັ້ນໜັກໃຫ້ພາກສ່ວນກ່ຽວຂ້ອງເອົາໃຈໃສ່ຕໍ່ໜ້າຕື່ມບາງດ້ານ ເປັນຕົ້ນ ຕໍ່ການຄຸ້ມຄອງ ແລະ ການບໍລິການດ່ານສາກົນດາກຕາອອກ, ໃຫ້ເອົາໃຈໃສ່ກວດກາການເຂົ້າອອກຂອງພາຫະນະ ແລະ ຜູ້ເຂົ້າອອກເມືອງຢ່າງເຄັ່ງຄັດ, ບົນພື້ນຖານການບໍລິການຮັບປະກັນຄວາມຖືກຕ້ອງ, ໂປ່ງໃສ ແລະ ສະດວກ, ວ່ອງໄວ, ໃຫ້ສົມທົບກັບພາກສ່ວນກ່ຽວຂ້ອງໃນການຄົ້ນຄວ້າສ້າງແຜນພັດທະນາໂຄງລ່າງພື້ນຖານການບໍລິການດ້ານຕ່າງໆ ທີ່ຕິດພັນກັບດ່ານ ເພື່ອສະເໜີຂັ້ນເທິງພິຈາລະນາໃນຂັ້ນຕໍ່ໄປໂດຍໄວ. ສຳລັບເຂດຈຸດສຸມພັດທະນາດ້ານດາກມ່ວນ, ໃຫ້ຄະນະຮັບຜິດຊອບພັດທະນາຈຸດສຸມບ້ານດັ່ງກ່າວ ລົງເລິກກວດກາຄືນລະອຽດ ກ່ຽວກັບສາເຫດທີ່ເຮັດໃຫ້ແຕ່ລະຄອບຄົວ ກໍຄືປະຊາຊົນ ບໍ່ທັນຫຼຸດພົ້ນອອກຈາກຄວາມທຸກຍາກ, ແລ້ວພ້ອມກັນຄົ້ນຄວ້າວິທີແກ້ໄຂໃຫ້ຖືກຈຸດ ແລະ ມີຜົນສຳເລັດເປັນກ້າວໆ. ໃຫ້ຈຳກັດການຕັດໄມ້ທຳລາຍປ່າ ເພື່ອທຳການຜະລິດເປັນແບບເລື່ອນລອຍ, ໂດຍສົມທົບກັບພາກສ່ວນກ່ຽວຂ້ອງ, ສືບຕໍ່ຈັດສັນທີ່ດິນທຳການຜະລິດໃຫ້ປະຊາຊົນຕາມຂອບເຂດທີ່ຈັດສັນໃຫ້. ການຜະລິດກໍຄືການປູກ, ການລ້ຽງ, ໃຫ້ມີການຈັດຕັ້ງເປັນກຸ່ມຄັກແນ່ ເພື່ອສາມາດວາງແຜນການຜະລິດ ແລະ ສົ່ງອອກຢ່າງເປັນລະບົບ. ທ່ານຮອງປະທານປະເທດຕ້ອນຮັບທ່ານທູດຟີລິບປິນປະຈຳລາວເຂົ້າຢ້ຽມອຳລາ ໂອກາດສຳເລັດການປະຕິບັດໜ້າທີ່ການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນຕອນເຊົ້າຂອງວັນທີ 11 ມີນາ 2025 ທ່ານນາງ ປານີ ຢາທໍຕູ້ ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມອຳລາຂອງທ່ານນາງ ດີນາ ຈອຍ ອາມາຕົງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດຟີລິບປິນປະຈຳລາວ ໃນໂອກາດສຳເລັດການປະຕິບັດໜ້າທີ່ການທູດຢູ່ ສປປ ລາວ. ໂອກາດນີ້ ທ່ານຮອງປະທານປະເທດກໍໄດ້ສະແດງຄວາມຍິນດີ ແລະ ຊົມເຊີຍທ່ານເອກອັກຄະລັດຖະທູດ ດີນາ ຈອຍ ອາມາຕົງ ທີ່ໄດ້ສຳເລັດໃນການປະຕິບັດໜ້າທີ່ຂອງຕົນ, ໂດຍສະເພາະແມ່ນການປະກອບສ່ວນອັນສຳຄັນເຂົ້າໃນການສືບຕໍ່ສົ່ງເສີມສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງ ສປປ ລາວ ແລະ ຟີລິບປິນ ໃຫ້ແໜ້ນແຟ້ນຍິ່ງຂຶ້ນ, ເຊິ່ງສະແດງອອກໃນການແລກປ່ຽນການຢ້ຽມຢາມຂອງການນຳຂັ້ນສູງສອງປະເທດ ລາວ ແລະ ຟີລິບປິນ ຢ່າງເປັນປົກກະຕິ, ລວມທັງການສະໜັບສະໜູນ ແລະ ຮ່ວມມືຊ່ວຍເຫຼືອເຊິ່ງກັນແລະກັນ ທັງໃນຂອບສອງຝ່າຍ ແລະ ຫຼາຍຝ່າຍ, ກໍຄືໃນຂອບການຮ່ວມມືອາຊຽນ ແລະ ຂອບການຮ່ວມມືອື່ນໆ. ພ້ອມນີ້ກໍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບອັນຍາວນານ ແລະ ການຮ່ວມມືທີ່ດີຂອງສອງປະເທດ. ພິເສດໃນປີ 2025 ນີ້ແມ່ນປີແຫ່ງການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນທາງການທູດລະຫວ່າງລາວ ແລະ ຟີລິບປິນ ຄົບຮອບ 70 ປີ. ສອງຝ່າຍຈະຈັດບັນດາກິດຈະກຳສະເຫຼີມສະຫຼອງວັນສຳຄັນດັ່ງກ່າວຮ່ວມກັນຢ່າງມີເນື້ອໃນ ແລະ ມີຄວາມໝາຍຄວາມສຳຄັນ. ໃນໂອກາດນີ້, ທ່ານເອກອັກຄະລັດຖະທູດ ດີນາ ຈອຍ ອາມາຕົງ ຍັງໄດ້ສະແດງຄວາມຊົມເຊີຍ ສປປ ລາວ ທີ່ໄດ້ປະສົບຜົນສຳເລັດເປັນຢ່າງສູງໃນການເປັນປະທານອາຊຽນ 2024 ກໍຄືຜົນສຳເລັດຂອງກອງປະຊຸມສຸດຍອດອາຊຽນຄັ້ງທີ 44, 45 ແລະ ກອງປະຊຸມສຸດຍອດປິ່ນອ້ອມທີ່ກ່ຽວຂ້ອງຢູ່ ສປປ ລາວ ໃນປີ 2024 ຜ່ານມາ ແລະ ໄດ້ສະແດງຄວາມຂອບໃຈທີ່ ສປປ ລາວ ອຳນວຍຄວາມສະດວກ ແລະ ໃຫ້ການຮ່ວມມືໃນການປະຕິບັດໜ້າທີ່ຂອງຕົນຢ່າງມີຜົນສຳເລັດ ແລະ ຈະສືບຕໍ່ປະກອບສ່ວນໃນການຊຸກຍູ້ສົ່ງເສີມສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງຟີລິບປິນ ແລະ ສປປ ລາວ ໃຫ້ນັບມື້ນັບຈະເລີນຍິ່ງຂຶ້ນ. ສູນວັດທະນະທຳຈີນປະຈຳລາວໄດ້ຈັດນິທັດສະການ ພິບຕາສູ່ສະຫັດສະຫວັດ ການເປັນມິດຕໍ່ເພື່ອນບ້ານດ້ວຍຈິດໃຈທີ່ເມດຕາ ໃນຮູບແຕ້ມຖັງຄາຂອງຈີນ ແລະ ກິດຈະກຳເຊື່ອມໄມຕີວັນແມ່ຍິງສາກົນ. ໃຫ້ກຽດເຂົ້າຮ່ວມໂດຍທ່ານນາງ ສິລິກິດ ບຸບຜາ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ທ່ານນາງ ຫຼີ ຢິງຜິງ ຫົວໜ້າສູນວັດທະນະທຳຈີນປະຈຳລາວ, ມີຕາງໜ້າອົງການຈັດຕັ້ງສະຫະພັນແມ່ຍິງໃນນະຄອນຫຼວງວຽງຈັນເຂົ້າຮ່ວມ. ທ່ານນາງ ຫຼີ ຢິງຜິງ ໄດ້ກ່າວວ່າ ປີ 2025 ເປັນປີແຫ່ງການແລກປ່ຽນວັດທະນະທຳລະຫວ່າງປະເທດຈີນ-ອາຊຽນ. ສູນວັດທະນະທຳຈີນໄດ້ວາງແຜນຊຸດກິດຈະກຳການແລກປ່ຽນວັດທະນະທຳຫຼາຍກິດຈະກຳ, ເຊິ່ງການຈັດນິທັດສະການຄັ້ງນີ້ເປັນກິດຈະກຳໜຶ່ງທີ່ສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 115 ປີ, ໂດຍໄດ້ເຊື້ອເຊີນເອົາບັນດາແມ່ຍິງຈາກບັນດາກະຊວງ ແລະ ນະຄອນຫຼວງວຽງຈັນ ມາຮ່ວມຊົມຮູບແຕ້ມຖັງຄາ, ເຊິ່ງແມ່ນຮູບແບບສິລະປະການແຕ້ມຮູບທີ່ມີເອກະລັກສະເພາະໃນວັດທະນະທຳຊີຈ້າງ. ເນື້ອຫາຂໍ້ມູນຈະກ່ຽວພັນກັບປະຫວັດສາດ, ລະບອບການເມືອງ, ວັດທະນະທຳ ແລະ ຊີວິດທາງສັງຄົມຂອງຊົນເຜົ່າຊີຈ້າງ, ຈົນກາຍເປັນທີ່ຮູ້ຈັກໃນຊື່ສາລານຸກົມຂອງຊົນເຜົ່າຊີຈ້າງ ແລະ ປັດຈຸບັນມີປະຫວັດສາດຍາວນານກວ່າ 1,300 ປີ. ນິທັດສະການໃນຄັ້ງນີ້ໄດ້ຄັດເລືອກເອົາຜົນງານຮູບແຕ້ມທັງ 32 ຮູບ. ຜົນງານດັ່ງກ່າວສາມາດເຮັດໃຫ້ປະຊາຊົນລາວເຂົ້າໃຈໃນເຕັກນິກການແຕ້ມ ແລະ ເນື້ອໃນວັດທະນະທຳ ສາສະໜາຂອງປະເທດຈີນອັນອຸດົມສົມບູນໄດ້ຫຼາຍຍິ່ງຂຶ້ນ, ສົ່ງເສີມການແລກປ່ຽນ ແລະ ຄວາມເຂົ້າໃຈຂອງປະຊາຊົນຂອງສອງປະເທດ, ເພີ່ມທະວີສາຍພົວພັນ ແລະ ໄມຕີຈິດມິດຕະພາບລະຫວ່າງປະຊາຊົນສອງຊາດລາວ-ຈີນສູ່ລວງເລິກ. ທ່ານນາງ ສິລິກິດ ບຸບຜາ ໄດ້ກ່າວວ່າ ປະຊາຊົນລາວສ່ວນໃຫຍ່ແມ່ນນັບຖືສາສະໜາພຸດ ແລະ ສິລະປະຮູບແຕ້ມຖັງຄາກໍປຽບສະເໝືອນບົດບັນທຶກຮ່ອງຮອຍຂອງວັດທະນະທຳ, ຮີດຄອງປະເພນີ, ສິລະປະ, ຄວາມເຊື່ອ, ພູມສາດ ແລະ ອື່ນໆ ມາແຕ່ບູຮານະການຂອງຊາວພຸດທະສາສະໜາ, ຖືກຈັດເຂົ້າບັນຊີຕົວແທນມໍລະດົກວັດທະນະທຳນາມມະທຳຂອງມວນມະນຸດ. ການຈັດງານນິທັດສະການຄັ້ງນີ້ບໍ່ພຽງແຕ່ສະແດງໃຫ້ເຫັນຄວາມສະຫງ່າງາມຂອງວັດທະນະທຳ ແລະ ສິລະປະຂອງຈີນເທົ່ານັ້ນ, ແຕ່ຍັງໝາຍເຖິງການຮັບຮູ້ ແລະ ຄວາມເຂົ້າໃຈໃນພຸດທະສາສະໜາລະຫວ່າງສອງປະເທດ. ຜົນງານສິລະປະເຫຼົ່ານີ້ຈະເຮັດໃຫ້ຄົນລາວຮູ້ໄດ້ຄຸນຄ່າຂອງວັດທະນະທຳພື້ນເມືອງຂອງຈີນ, ເປັນການເສີມຂະຫຍາຍການແລກປ່ຽນ ແລະ ຮຽນຮູ້ເຊິ່ງກັນແລະກັນ ຜ່ານທາງອາລິຍະທຳເກົ່າແກ່ນີ້, ທັງເປັນການຊຸກຍູ້ການພົວພັນແລກປ່ຽນວັດທະນະທຳລະຫວ່າງປະຊາຊົນລາວ ແລະ ຈີນ, ເພີ່ມທະວີສາຍພົວພັນ ແລະ ໄມຕີຈິດມິດຕະພາບລະຫວ່າງປະຊາຊົນສອງຊາດລາວ-ຈີນເຂົ້າສູ່ລວງເລິກ ໃຫ້ສົມກັບວ່າປີ 2025 ແມ່ນປີແຫ່ງການແລກປ່ຽນວັດທະນະທຳລະຫວ່າງປະເທດຈີນ-ອາຊຽນ. ສູນຄົ້ນຄວ້າກະສິກຳແຂວງຫຼວງນ້ຳທາ ໄດ້ຮັບທຶນສະໜັບສະໜູນໃນໂຄງການທົດລອງປູກແນວພັນເຂົ້າບາເລ ແລະ ເຂົ້າວີດ ຈາກບໍລິສັດເບຍລາວ ພາຍໃຕ້ໂຄງການສົ່ງເສີມການປູກເຂົ້າແບບຍືນຍົງ ບໍລິສັດເບຍລາວ ຫຼາຍກວ່າ 200 ລ້ານກີບ ເພື່ອພັດທະນາແນວພັນເຂົ້າບາເລ ແລະ ເຂົ້າວີດ. ສູນຄົ້ນຄວ້າກະສິກຳແຂວງຫຼວງນ້ຳທາ ເປັນສະຖານທີ່ແຫ່ງທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການຄົ້ນຄວ້າແນວພັນເຂົ້າບາເລ ແລະ ເຂົ້າວີດ. ທາງສູນໄດ້ມີການຄົ້ນຄວ້າແນວພັນເຂົ້າບາເລແປດສາຍພັນ ແລະ ແນວພັນເຂົ້າວີດ 150 ສາຍພັນ ໃນເນື້ອທີ່ 5 ເຮັກຕາ. ໂດຍລະດູການນີ້ກ້າວເຂົ້າສູ່ປີທີ 2 ເພື່ອເພາະພັນເປັນແນວພັນເຂົ້າປູກທີ່ເໝາະສົມໃນລະດູການຕໍ່ໄປ. ທ່ານ ປະດິດ ຈັນທະນຸວົງ ຫົວໜ້າສູນຄົ້ນຄວ້າກະສິກຳແຂວງຫຼວງນ້ຳທາ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ທາງສູນໄດ້ມີການເລີ່ມລົງມືໃນການປູກເຂົ້າແຕ່ເດືອນທັນວາ 2024 ຫາເດືອນມີນາ 2025 ໂດຍອາຍຸຂອງການປູກເຂົ້າ 90 ວັນ, ປັດຈຸບັນກຽມພ້ອມໃນການເກັບກ່ຽວຜົນຜະລິດ. ທົດລອງແນວພັນນີ້ແມ່ນເພື່ອຈະຄັດເລືອກໃຫ້ໄດ້ແນວພັນທີ່ດີເດັ່ນ ເໝາະສົມກັບສະພາບອາກາດ ແລ້ວກະດິນຟ້າອາກາດໃນທ້ອງຖິ່ນນີ້ ເພື່ອເປັນແນວພັນດີເດັ່ນ ແລະ ກາຍເປັນແນວພັນສົ່ງເສີມ ເພື່ອເອົາແນວພັນດັ່ງກ່າວນີ້ໄປຜະລິດ ແລະ ສົ່ງເສີມໃຫ້ຊາວກະສິກອນໄດ້ປູກ ເພື່ອສ້າງລາຍຮັບໃຫ້ແກ່ເສດຖະກິດຄອບຄົວແລ້ວເນາະ. ເພາະວ່າເຂົ້າວີດ ຫຼື ເຂົ້າບາເລນີ້ເປັນພືດເສດຖະກິດນັ້ນແຫຼະ ທີ່ຜະລິດແລະປ້ອນໂຮງງານເນາະ ທີ່ວ່າປະເທດພວກເຮົານີ້ກໍຖືວ່າຂົງເຂດອາຊຽນ ຫຼືວ່າຕ່າງໆນີ້ກໍນຳເຂົ້າມາຈາກຕ່າງປະເທດເປັນສ່ວນໃຫຍ່ແຫຼະ ຜົນຜະລິດຂອງພືດນີ້ ເພາະວ່າພືດນີ້ມັນເກີດຢູ່ໃນເຂດໜາວເນາະ ແຕ່ວ່າເຂດທີ່ພວກເຮົານີ້ກໍເປັນເຂດໜຶ່ງທີ່ເໝາະສົມ ໂດຍສະເພາະແມ່ນສະພາບອຸນຫະພູມເນາະ ທີ່ສະເລ່ຍຄືຢູ່ຫຼວງນ້ຳທານີ້ ເຮົາກໍຢູ່ປະມານ 8 ຫາ 32 ອົງສາເນາະ ກໍຖືວ່າເໝາະສົມກັບແນວພັນສະເພາະທີ່ພວກເຮົາສັ່ງເຂົ້າມານີ້ ຖືວ່າເຫັນໄດ້ວ່າ ຖ້າຜ່ານການທົດລອງແລ້ວກໍຖືວ່າເຫັນໄດ້ວ່າມີທ່າແຮງເນາະ ມີທ່າແຮງທີ່ພວກເຮົາຈະໄດ້ແນວພັນດັ່ງກ່າວນີ້ໄປສົ່ງເສີມໃຫ້ຊາວກະສິກອນເນາະ. ເມື່ອເຫັນໄດ້ເຖິງຄວາມຈຳເປັນໃນການສົ່ງເສີມການຄົ້ນຄວ້າຄືການພັດທະນາ, ຄະນະຜູ້ບໍລິຫານບໍລິສັດເບຍລາວ ໄດ້ໃຫ້ທຶນສະໜັບສະໜູນໂຄງການທົດລອງການປູກແນວພັນເຂົ້າບາເລ ແລະ ເຂົ້າວີດ ຈາກບໍລິສັດເບຍລາວ ພາຍໃຕ້ໂຄງການສົ່ງເສີມການປູກເຂົ້າແບບຍືນຍົງບໍລິສັດເບຍລາວ ຫຼາຍກວ່າ 200 ລ້ານກີບ ເພື່ອພັດທະນາແນວພັນເຂົ້າບາເລ ແລະ ເຂົ້າວີດ. ຂ້າພະເຈົ້າເຊື່ອວ່າໂຄງການທີ່ທົດລອງນີ້ຕ້ອງປະສົບຜົນສຳເລັດເນາະ ແລະ ພວກເຮົາຕັ້ງເປົ້າໝາຍໄວ້ສູງຫຼາຍ. ຖ້າເຮົາສາມາດຈັດສັນແນວພັນທີ່ເໝາະສົມໄດ້, ເຮົາຈະຂະຫຍາຍການປູກນີ້ ຫຼື ເນື້ອທີ່ປູກນີ້ອອກໄປຂ້າງນອກ ໃຫ້ປະຊາຊົນມາມີສ່ວນຮ່ວມ ແລະ ພວກເຮົາກໍຈະໃຊ້ພະນັກງານພາກລັດຂອງພວກເຮົານີ້ ເຊິ່ງເພິ່ນເປັນແຫຼ່ງທີ່ມາຂອງວິຊາການ ແລະ ມີວິຊາການທີ່ເກັ່ງ. ເພາະສະນັ້ນ ທຸລະກິດກໍໃຫ້ມີການປະກອບສ່ວນ, ຊຸມຊົນ, ປະຊາຊົນກໍໃຫ້ມີການປະກອບສ່ວນ, ເພາະວ່າດິນນາຂອງເຂົາເຈົ້າຫັ້ນເປັນຂອງປະຊາຊົນ. ໃຫ້ປະຊາຊົນນີ້ມາປູກ, ເຮົາສະໜອງແນວພັນໃຫ້ປະຊາຊົນເປັນຄົນປູກ, ທຸລະກິດເກັບຊື້ຄືນທັງໝົດ. ຂະແໜງການຂອງພາກລັດຕ້ອງອອກມາຊ່ວຍເຫຼືອ, ເຮັດແນວໃດໃຫ້ມັນເກີດການຊຸກຍູ້ໂຕນີ້ ໃຫ້ມັນເກີດຄວາມຍືນຍົງໃຫ້ໄດ້. ປະຊາຊົນກໍຈະໄດ້ເງິນ ເພາະວ່າເຮົາຊື້ເຂົ້າບາເລ ຫຼືວ່າເຂົ້າວີດທັງໝົດຫັ້ນ ກັບມາປ້ອນໂຮງງານຂອງພວກເຮົາ ແລະ ມັນເປັນລາຄາທີ່ດີຫຼາຍ. ຂ້າພະເຈົ້າສາມາດຕອບໄດ້ ດີກ່ອນການປູກເຂົ້າ. ໂຄງການທົດລອງໃນລະດູການປີນີ້ເນາະ ພວກເຮົາກໍໄດ້ຮັບການສະໜັບສະໜູນຈາກທາງບໍລິສັດເບຍລາວເນາະ ເພາະກໍເນື່ອງມາຈາກທາງລັດຖະບານເນາະ ກໍມີງົບປະມານ ແລ້ວກໍໃນການນຳໃຊ້ເຂົ້າໃນບ່ວງນີ້ກໍມີຂໍ້ຈຳກັດເນາະ. ດັ່ງນັ້ນຈຶ່ງວ່າພວກເຮົາກໍປະສານງານ ແລະ ສົມທົບກັບບໍລິສັດເບຍລາວ ແລະ ກໍເນື່ອງຈາກທາງບໍລິສັດເບຍລາວກໍມີຄວາມສົນໃຈເນາະ ເພາະວ່າເປັນຜະລິດຕະພັນທີ່ເປັນວັດຖຸດິບທີ່ປ້ອນໂຮງງານເບຍລາວນະ ເພິ່ນກໍໃຫ້ການສະໜັບສະໜູນພວກເຮົານະ ເປັນທຶນຮອນນັ້ນແຫຼະເນາະ ໂດຍສະເພາະງົບປະມານເນາະ ຈຳນວນໜຶ່ງ. ໂຄງການທົດລອງປູກແນວພັນເຂົ້າບາເລ ແລະ ເຂົ້າວີດ ຈາກບໍລິສັດເບຍລາວ ພາຍໃຕ້ໂຄງການສົ່ງເສີມການປູກເຂົ້າແບບຍືນຍົງບໍລິສັດເບຍລາວ ຕັ້ງຢູ່ບ້ານນ້ຳຈ້າງ ເມືອງຫຼວງນ້ຳທາ ເປັນອີກຄວາມຫວັງໜຶ່ງຂອງທາງສູນຄົ້ນຄວ້າກະສິກຳແຂວງຫຼວງນ້ຳທາ ທີ່ມີຄວາມພະຍາຍາມໃນການຄົ້ນຄວ້າ ເພື່ອສ້າງແນວພັນເຂົ້າບາເລ ແລະ ແນວພັນເຂົ້າວີດ ທີ່ຈະຕ້ອງທົດລອງປູກເຖິງສາມລະດູ. ຖ້າໄດ້ສະມັດຕະພາບທີ່ດີ ແລະ ເໝາະສົມກັບຂົງເຂດ ແມ່ນສາມາດຂຶ້ນທະບຽນເປັນແນວພັນສົ່ງເສີມ ເພື່ອຂະຫຍາຍພື້ນທີ່ປູກໃຫ້ສາມາດຮອງຮັບອຸດສາຫະກຳຂະໜາດໃຫຍ່. ວິລະມົນນີ ຖ່າຍພາບ, ຈັນສະໝອນ ວົງສົດ ລາຍງານຈາກແຂວງຫຼວງນ້ຳທາ. ຫ້ອງນ້ຳຮ້ານອາຫານ Mountain View ໜຶ່ງດຽວໃນແຂວງຫຼວງນ້ຳທາ ທີ່ໄດ້ຮັບລາງວັນມາດຕະຖານຫ້ອງນ້ຳສາທາລະນະອາຊຽນ ທີ່ໄດ້ຈັດຂຶ້ນຢູ່ປະເທດມາເລເຊຍໃນເດືອນມັງກອນ 2025. ຫ້ອງນ້ຳຮ້ານອາຫານ Mountain View ໜຶ່ງດຽວໃນແຂວງຫຼວງນ້ຳທາ ທີ່ໄດ້ຮັບລາງວັນມາດຕະຖານຫ້ອງນ້ຳສາທາລະນະອາຊຽນ ທີ່ຈັດຂຶ້ນຢູ່ປະເທດມາເລເຊຍໃນເດືອນມັງກອນທີ່ຜ່ານມາ. ທ່ານ ຈັນທະວີສຸກ ພູມສະຫວັນ ເຈົ້າຂອງຮ້ານອາຫານ Mountain View ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ຮ້ານອາຫານ Mountain View ໄດ້ຮັບລາງວັນມາດຕະຖານຫ້ອງນ້ຳສາທາລະນະອາຊຽນ ໄດ້ຈັດຂຶ້ນຢູ່ປະເທດມາເລເຊຍນັ້ນ ເປັນລາງວັນທີ່ກາຣັນຕີເຖິງຄວາມມຸ່ງໝັ້ນຂອງຮ້ານອາຫານ Mountain View ທີ່ຄຳນຶງເຖິງສຸຂະສຶກສາ, ຄວາມສະອາດ ເພື່ອໃຫ້ລູກຄ້າທຸກຄົນທີ່ມາພັກເຊົາ ຫຼື ທ່ອງທ່ຽວຢູ່ແຂວງຫຼວງນ້ຳທານີ້ ກາຍເປັນສະຖານທີ່ຮ້ານອາຫານ ແລະ ຫ້ອງນ້ຳ ເພື່ອຕ້ອນຮັບແຂກບ້ານແຂກເມືອງທີ່ເຂົ້າມາທ່ອງທ່ຽວແຂວງຫຼວງນ້ຳທາ. ຈຸດເລີ່ມຕົ້ນກໍຄືແນວຄິດຂອງຂ້າພະເຈົ້າກໍຄື ຕອນເຮົາໄປທ່ຽວຕ່າງປະເທດເນາະ ໄປເຫັນຫ້ອງນ້ຳສາທາລະນະຂອງເຂົານະ ມັນສະອາດສະອ້ານ ແລ້ວເຮົາຄືວ່າຮູ້ສຶກວ່າສະອາດຕະຫຼອດເວລາ. ເຮົາກໍເລີຍມີແນວຄິດລິເລີ່ມຢາກມາສ້າງຢູ່ຮ້ານເຮົານີ້. ເຮົາກໍເລີຍຢາກໄດ້ຫ້ອງນ້ຳສະໄຕສາທາລະນະ ແຕ່ວ່າມັນໂປ່ງໂລ່ງ ແບບໃຫ້ມີລົມມີອາກາດເຂົ້າຕະຫຼອດ ໃຫ້ມັນແຫ້ງຕະຫຼອດ ຄືນຕະຫຼອດ. ຜູ້ອອກແບບກໍກັບໄປຂຽນໂຈດ ຂຽນຕາມທີ່ເຮົາ ໂຈດທີ່ເຮົາຕັ້ງໄປເນາະ. ສຸດທ້າຍອອກມາບາດດຽວໃດ ອອກມາປຶບ ເຮົາວ່າເອົາໄປນີ້ເລີຍ. ສຸດທ້າຍກໍສ້າງແລ້ວຮຽບຮ້ອຍ ແລ້ວກໍພໍດີພັກລັດທາງແຂວງຫຼວງນ້ຳທາເຮົານີ້ແຫຼະ ເພິ່ນໄດ້ມາທ່ຽວຮ້ານເຮົາ ເພິ່ນໄປເຂົ້າຫ້ອງນ້ຳ ແລ້ວເພິ່ນເຫັນ ເຫັນແລ້ວເພິ່ນກັບມາຖາມເຮົາວ່າ ອັນຫ້ອງນ້ຳ ເພິ່ນກໍຍ້ອງຍໍຫ້ອງນ້ຳເຮົາແຫຼະເນາະ ວ່າຫ້ອງນ້ຳເຮົາຄືວ່າສະອາດສະອ້ານ ແບບເຮົາກໍບໍ່ເຄີຍຮູ້ມາກ່ອນວ່າເພິ່ນມີອັນລາງວັນກ່ຽວກັບຫ້ອງນ້ຳນີ້ເນາະ ບໍ່ໄດ້ຮູ້ເລີຍນີ້ນະ. ມາເຫັນແລ້ວເພິ່ນກໍວ່າ ເອົາ ຫ້ອງນ້ຳເຮົານີ້ຄືໄດ້ຕາມມາດຕະຖານ ແລ້ວເພິ່ນກໍເລີຍມາແນະນຳເຮົາ ແລ້ວກໍຜັກດັນຊຸກຍູ້ຊ່ອຍເຮົາວ່າ ພໍດີຢູ່ມາເລເຊຍຫັ້ນເປັນເຈົ້າພາບແດ່ ຮັບຈັດກ່ຽວກັບມອບລາງວັນການທ່ອງທ່ຽວແດ່ ແລ້ວກໍມີຫ້ອງນ້ຳສາທາລະນະ ມີຫຼາຍລາງວັນນີ້ແຫຼະ. ເພິ່ນກໍເລີຍລອງສະເໜີຮ້ານເຮົານີ້ໄປລອງເບິ່ງ ກໍເລີຍໄດ້ ກໍດີໃຈ ແລ້ວກໍທາງພັກລັດ ຂອບໃຈຫຼາຍໆ ທາງພັກລັດແຂວງຫຼວງນ້ຳທາເຮົາ ເພິ່ນຜັກດັນຊ່ອຍ ເພິ່ນຊຸກຍູ້ຊ່ອຍເຮົາ. ສຳລັບຫ້ອງນ້ຳຢູ່ Mountain View ມີຂະໜາດ 16 ຄູນ 5 ແມັດ, ມີຫ້ອງນ້ຳຍິງຊາຍທີ່ສະອາດພິເສດ, ມີຫ້ອງນ້ຳເພື່ອຜູ້ພິການ ໂດຍມີການອອກແບບມີຮາວຈັບ, ພື້ນຊັນສຳລັບຍູ້ລໍ້ຂຶ້ນລົງເພື່ອຄົນພິການ, ມີແວ່ນແຍງທີ່ງາມສຳລັບສາຍມັກຖ່າຍຮູບ. ທ່ານຜູ້ຊົມ, ຈາກນີ້ໄປຕິດຕາມຮັບຊົມຂ່າວຕ່າງປະເທດ ແລະ ຂ່າວກິລາ.